ທ່າມກາງອາກາດໜາວຕິດລົບ ບໍ່ແລ້ວກໍບໍ່ທໍ້ເນາະ ພາກັນໄປຊຸບເປີມາເກັດຈີນ ແລ້ວກໍກັບມາຊື້ເຄື່ອງມາເຮັດເສສວນແຊບໆກິນທຸກຄົນ ປາດຄັກ. ມື້ນີ້ກໍພາກັນຕື່ນມາແຕ່ເຊົ້າທຸກຄົນ ແຕ່ອັນທີ່ວ່າເຊົ້ານີ້ກໍຊິ 8-9 ໂມງເຊົ້າແລ້ວໄດ໋ນີ້ທຸກຄົນ ແຕ່ວ່າຟ້າຍັງມືດໆຢູ່ ຢູ່ພີ້ນະ ຍາມໜາວແລ້ວມັນຊິນານແຈ້ງ. ພາກັນອາບນ້ຳແຕ່ງໂຕຊິອອກໄປຊື້ສະບຽງ ເນື່ອງຈາກວ່າຂອງກິນໝົດທຸກຄົນ ຊິໄປໄກໆ ໄປອິສຕັນບູລພຸ້ນລະ ຂີ່ລົດກໍປາເກືອບ 2 ຊົ່ວໂມງ. ແລະ ຊ່ວງນີ້ອາກາດຕິດລົບທຸກຄົນ ຫິມະເລີ່ມຕົກ ໜາວໆ ແລ້ວກໍອາບນ້ຳຮ້ອນ ຜິວແຫ້ງໆ ໄຄແຕ່ວ່າໄດ້ໂລຊັນນ້ອງລິສານີ້ລະ ໂລຊັນລິນເນັດ ໃຊ້ດີໃຊ້ຈຶ່ງແຮງທຸກຄົນ ເບິ່ງນີ້ແຫຼະ ທາໄປປຶບ ຜິວນະແບບສະຫວ່າງຂຶ້ນເລີຍ ແລ້ວມັນກໍຫອມໆ ແລ້ວກໍຜິວແບບຊຸ່ມຊື່ນດີແຮງ ແຖມເປັນກັນແດດໃນໂຕອີກໄດ໋ນີ້. ເມື່ອກີ້ແຫຼະຂູດແຂນໃຫ້ເບິ່ງເລີຍ ຍາມໜາວແລ້ວມັນແຕກຫັ້ນນະທຸກຄົນ ປ້າ ທາໂຕນີ້ໃສ່ປຶບແລ້ວແມ່ນຊຸ່ມຊື່ນເລີຍ ແຖມກິ່ນຫອມນ້ຳຫອມເຄົາເຕີແບຣນ ແລ້ວກໍເນື້ອພຣີມຽມ ອັນນີ້ຄືໃຊ້ດີບອກຕໍ່ອີ່ຫຼີ ໃຜຢາກໄດ້ພິມສົນໃຈໄວ້ເດີທຸກຄົນ. ແລະ ແລ້ວກໍພາກັນຊິຂຶ້ນລົດ ປ້ອ ຫິມະກຳລັງຕົກໜາວແຮງຂະໜາດທຸກຄົນເອີຍ ຊິໄປໄດ້ຢູ່ບໍ່? ເພາະວ່າເວລາຫິມະຕົກ ຟ້າຈະບໍ່ຢາກຂັບລົດທີ່ສຸດເລີຍ ຂອງກິນໝົດເດ ຊັ້ນຈັ່ງໃດກໍຕ້ອງໄປ. ພາກັນບໍ່ທັນໄດ້ກິນເຂົ້າ ກໍແວະຊື້ຄົວຊອງອີ່ຫຍັງໄປກິນນຳລົດ. ເອດາກໍມາ ແລ້ວເພິ່ນກໍແບບເຂົ້າລົດ ແລ້ວກໍເປີດແອອຸ່ນ ແລ້ວເພິ່ນກໍຟິນ ແລ້ວບັດນີ້ເພິ່ນກໍນັ່ງເບິ່ງວິວໄປ. ຝົນນະກໍຕົກສຸດທາງເລີຍ ອັນທີ່ຈິງມັນບໍ່ແມ່ນຝົນນະທຸກຄົນ ມັນເປັນຫິມະຕົກລົງມາ ແຕ່ວ່າຊ່ວງມັນຈະມາຮອດພີ້ ມັນກາຍເປັນນ້ຳຫັ້ນນະ ມັນກໍເລີຍຄືຝົນ. ແລະ ຊ່ວງນີ້ພາຍຸເຂົ້າຂະໜາດອິສຕັນບູລນະ 2-3 ມື້ກ່ອນນີ້ ປ້າ ຢູ່ກາງທະເລນະ ເຮືອເຂົາເຈົ້າປີ້ນໝົດທຸກຄົນ ກໍເລີຍທັງມາທັງຢ້ານ ຮີບຟ້າວຊື້ ແລະ ຮີບຟ້າວຊິເມືອ. ອັນນີ້ກໍຄືຕັດພາບມາຮອດຊຸບເປີມາເກັດຈີນແລ້ວ ເປັນຊຸບເປີມາເກັດທີ່ ປ້າ ມີທຸກຢ່າງເລີຍທຸກຄົນ ມີຂາຍຫຼາຍຢ່າງແຮງ ແລ້ວກໍລາຄາບໍ່ແພງ. ດົນໆແລ້ວກໍຊິມາພີ້ລະ ແລ້ວກໍຊື້ຂອງກິນໄປຕຸນໄວ້. ປະເພດເສັ້ນແຮງຄົບຊຸດເລີຍ ເສັ້ນເຂົ້າປຸ້ນ ເຂົ້າເປີ້ນ ເສັ້ນເຝີ ມີໝົດ. ນີ້ເດ ເສັ້ນໝີ່ແບບທີ່ແລມັກນະ ໝີ່ເກົາຫຼີນະ ມາຊື້ຢູ່ນີ້ກໍໄດ້ເນາະ ແຕ່ວ່າລາຄາມັນກໍຈະເອົາແບບວ່າສູງຈາກບ້ານເຮົາ ແຕ່ກໍທຳມະດາເນາະ ເພາະວ່າເພິ່ນນຳເຂົ້າມາຂາຍເດ ເພິ່ນກໍເສຍຄ່າສົ່ງຄ່າຫຍັງ. ແລະ ອັນນີ້ທຸກຄົນ ຫອມຈຽວກໍມີ ກໍມີຄົບອີ່ຫຼີທຸກຄົນຢູ່ນີ້ນະ. ນີ້ ອັນນີ້ເສັ້ນເຂົ້າປຸ້ນທີ່ແລມັກກິນ FC ມັກຖາມວ່າແລກິນເຂົ້າປຸ້ນແບບໃດ ນີ້ແຫຼະ ຊອງສີອັນຂຽວໆນີ້ແຫຼະ ເສັ້ນມັນໂອເຄກວ່າໝູ່ເລີຍ ຊອງສີນີ້. ແລະ ອັນນີ້ເປັນຄືເສັ້ນດຳ ແຕ່ວ່າເປັນເສັ້ນໃຫຍ່ໆນະທຸກຄົນ ພວກແລມັກເອົາໄປໃສ່ຈຸ່ມກິນ. ແລ້ວກໍໄດ້ເສັ້ນໝີ່ແດ່ ເບິ່ງເອດາເປັນຄົນເກັບໃສ່ກະຕ່າ. ສ່ວນອັນນີ້ມັນຈະເປັນຟີລແບບເສັ້ນດຳໃສ່ຈຸ່ມຈີນ ໃສ່ເສສວນຢູ່ບ້ານເຮົາ ແຕ່ວ່າມັນຈະໜຽວກວ່າ. ແຕ່ຈັ່ງໃດແລກໍຍັງໃຫ້ຄະແນນແບບເສັ້ນດຳຢູ່ບ້ານເຮົາຢູ່ນະທຸກຄົນ ແລມັກແຮງກວ່ານັ້ນ. ໂຕນີ້ກໍແຊບຄືກັນ ແຕ່ວ່າມັນຈະເປັນແບບໜຽວໆແນວໃດບໍ່ຮູ້ນະ. ລວມໆກໍຖືວ່າແຊບຢູ່ເນາະ ແຕ່ວ່າຄັນທຽບກັບເສັ້ນດຳບ້ານເຮົາ ກໍຄືເສັ້ນດຳຢູ່ບ້ານເຮົາອັນທີໜຶ່ງໃນໃຈ. ແລ້ວກໍພາກັນເກັບໆ ກໍບໍ່ໄດ້ຖ່າຍໝົດຊ້ຳທຸກຄົນ ເພາະວ່າຟ້າວເມືອແດ່ ພວກແລຢ້ານພາຍຸ. ເອດາເປັນຄົນເກັບ ຟ້າເປັນຄົນຈ່າຍ ສະບາຍຂະໜາດມື້ນີ້ນະທຸກຄົນເອີຍ. ນີ້ແຫຼະ ໃຜທີ່ວ່າແລລວຍນະ ຢ່າວ່າເດີ ແລບໍ່ໄດ້ລວຍນີ້ ຂອງກິນຍັງໃຫ້ຜົວຊື້ໃຫ້ ມາໃສ່ຜົວມາເກາະຜົວກິນຢູ່ເນາະ ຊິລວຍແນວໃດເດ້ທຸກຄົນເອີຍ. ໄປແລ້ວກໍຕັດພາບມາຮອດເຮືອນເລີຍ ແບບຟ້າວແຮງຫັ້ນນະ ແລ້ວກໍບໍ່ໄດ້ຖ່າຍຕອນຂາກັບ. ນີ້ມາເຮືອນແລ້ວກໍມາໃຈ້ເຄື່ອງເນາະ ອູ້ ໄດ້ຫຼາຍເຕີບເລີຍ ຊື້ເຂົ້າຊື້ອີ່ຫຍັງແບບເຄື່ອງເຮັດຊູຊິມາແດ່ທຸກຄົນ ແລ້ວຈະມາເຮັດຊູຊິ. ວ້າ ໄດ້ຂອງກິນຈຸກໆແບບນີ້ກໍຄືຄັກແຮງທຸກຄົນເອີຍ. ນີ້ກຸ້ມຫຼາຍມື້ເຕີບ ຕີນໄກ່ກໍເອົາມາຕັ້ງ 2 ໂລ ສະໃຈເລີຍ ເປັນຄົນມັກຕີນໄກ່ແຮງແລ້ວນະ. ຕໍ່ໄປແລ້ວກໍຊິເລີ່ມເຮັດຈຸ່ມຈີນກິນເລີຍທຸກຄົນ. ຊອສທີ່ແລຊື້ມາຫັ້ນແຊບກວ່າໂຕນັ້ນນະ ອັນເບສຈຸ່ມຈີນ ຫຼືວ່າເບສເສສວນທີ່ແລຊື້ມາຈາກຊຸບເປີມາເກັດຈີນ ໂຕນັ້ນນະເຂັ້ມຂຸ້ນດີ. ດຽວມື້ນີ້ແລຊິເຮັດໃຫ້ເບິ່ງ. ກ່ອນອື່ນແລ້ວກໍລ້າງເຄື່ອງກ່ອນເນາະ ລ້າງຕີນໄກ່ ປີກໄກ່ ແລ້ວກໍເອົາຜັກມາລ້າງ. ດ້ວຍຄວາມທີ່ພວກແລຟ້າວມາເນາະ ບໍ່ໄດ້ແວະຊື້ຜັກຊື້ຫຍັງ ກໍມີຜັກຢູ່ຕູ້ເຢັນປະມານນີ້ ກໍຊິໃສ່ສ່ຳນີ້ລະຢ່າ. ປ້າ ແລ້ວມາເຫັນຜັກມາເຫັນຈຸ່ມລະ ແລຈຶ່ງຄິດອອກວ່າແລລືມຊື້ເສັ້ນລອນທຸກຄົນ. ປົກກະຕິໄປຊຸບເປີມາເກັດຈີນແລຈະຊື້ເສັ້ນລອນຫຼາຍໆ ແຕ່ວ່າເທື່ອນີ້ແລລືມຊື້. ເສຍດາຍຂະໜາດທຸກຄົນ ບໍ່ມີເສັ້ນລອນມາໃສ່ຈຸ່ມຊ້ຳ. ໄປແລ້ວແລກໍຕຳໝາກເຜັດ ຕຳຜັກບົ່ວ ກະທຽມໜ້ອຍໜຶ່ງເນາະ ແລ້ວກໍເອົາມາຂົ້ວໃຫ້ມັນຫອມ. ຫຼັງຈາກນັ້ນກໍໃສ່ກ້ອນແບບແຈ່ວຈຸ່ມຈີນລົງໄປເລີຍ. ໂຕນີ້ຫັ້ນນະທຸກຄົນ ແບບມັນເຂັ້ມຂຸ້ນ ມັນຫື່ນມາກໆ ດີຂະໜາດ ມັນແຊບ. ແຕ່ເສຍອັນໜຶ່ງກໍຄືນ້ຳມັນຫຼາຍໆ ນີ້ ຂົ້ວອອກມານະ ນ້ຳມັນໄດ້ເຄິ່ງໝໍ້ ນ້ຳມັນຢູ່ໃນແຈ່ວເສສວນນະຫັ້ນທຸກຄົນ. ແຕ່ວ່າແຊບ ເລື່ອງແຊບນະ ແຊບແທ້ແຊບວ່າ ແບບມັນເຂັ້ມຂຸ້ນ ມັນຄົບເຄື່ອງຫັ້ນນະ ໂຕນີ້ນະ. ຄັນບໍ່ຕິວ່ານ້ຳມັນຫຼາຍ ແລຊິຊື້ແຕ່ໂຕນີ້ມາໄວ້ກິນອີ່ຫຼີກໍທຸກຄົນ. ແລຫັ້ນຂົ້ວເຄື່ອງຫອມໆແລ້ວລະ ແລກໍເອົາຕີນໄກ່ປີກໄກ່ລົງໄປຂົ້ວຈົນແບບເກືອບມັນສຸກພຸ້ນລະ. ຫຼັງຈາກນັ້ນແລກໍໃສ່ນ້ຳ ແລ້ວກໍເອົາເສັ້ນໂຕທີ່ແຊ່ນ້ຳຮ້ອນໄວ້ຫັ້ນໃສ່ລົງໄປເລີຍ ແລະໃສ່ພ້ອມກັນ ຍ້ອນວ່າເສັ້ນໂຕນີ້ມັນສຸກຍາກໆທຸກຄົນ. ຂະໜາດແຊ່ນ້ຳຮ້ອນໄວ້ແລ້ວກໍ ແລຕົ້ມໄປປະມານໜຶ່ງລະ ແລກໍເອົາໜໍ່ໄມ້ໃສ່ລົງໄປ. ມື້ນີ້ແລໃສ່ອັນໜໍ່ໄມ້ນຳທຸກຄົນ ແລຮູ້ສຶກຢາກກິນ ຢາກກິນ ເພາະວ່າແລມັກກິນໜໍ່ໄມ້ແຮງ ໃສ່ຫຍັງກະແຊບອີ່ຫຼີໜໍ່ໄມ້. ບາດແລ້ວກະຕົ້ມມາຈົນເສັ້ນກະສຸກ ອີ່ຫຍັງກະສຸກແລ້ວ ແລ້ວກະເອົາເຕົ້າຫູ້ໃສ່ລົງໄປເລີຍ. ເຕົ້າຫູ້ໂຕນີ້ກະແຊບຄືກັນ ແລະຊື້ມາຈາກຊຸບເປີມາເກັດຈີນຫັ້ນລະ ແຊບທຸກຄົນ ໄດ້ແຕ່ແນວແຊບໆ. ນີ້ສຸກແລ້ວກະໄດ້ໜ້າຕາແນວນີ້ເລີຍ ເຮັດໃສ່ໝໍ້ຂ້າງໄດ້ກໍມື້ນີ້. ໝໍ້ກະທະຂອງແລກະເລີຍວ່າບໍ່ໄດ້ເລີຍທຸກຄົນ ອ້າຍຮັກຂອງຟ້າເພິ່ນຄືຊິຄາວຽກ ເພິ່ນບໍ່ສົ່ງໃຫ້. ດຽວໄປລາວຮອບນີ້ແລະຈັ່ງຊິຊື້. ມາເດີ ມາທຸກຄົນ ມາເດີ ມາທຸກຄົນ ກິນຫຍັງ? ອາກາດໜາວ ອາກາດໜາວ. ກິນຫຍັງ? ກິນຫຍັງ? ອາຫານຫຍັງ? ອາຫານຈີນ ອາຫານຈີນ. ຈຸ່ມຈີນ ຈຸ່ມຈີນ. ມາເດີໝົດທຸກຄົນ ອາກາດໜາວ ກິນຈຸ່ມຈີນ. ອະລ່ອຍໄໝ? ຫິມະຕົກ ຫິມະຕົກ. ອະລ່ອຍໄໝ? ແຊບໆ ແຊບໆ. ພາກັນແຊບກັນຟິນຂະໜາດເນາະ ພໍ່ແມ່ລູກ. ເອດາກໍຢາກກິນນຳ ເພິ່ນກໍເອົາຕີນໄກ່ໄປແຫ້ນກໍທຸກຄົນ ບໍ່ທຳມະດາ ແລ້ວກໍລ້າງໃຫ້. ອາກາດໜາວໆແບບນີ້ກິນຈຸ່ມຈີນນະ ປ້າ ເປັນອີ່ຫຍັງທີ່ແບບສະໃຈແຮງ. ເວົ້າແລ້ວກໍຫິວອີກລະທຸກຄົນເອີຍ. ແລະທຸກຄົນສັງເກດຢູ່ຄລິບນີ້ ຟ້າຈ່ອຍລົງແຮງບໍ່ທຸກຄົນ? ເສື້ອສີດຳທີ່ລາວໃສ່ຢູ່ນະ ແຕ່ກີ້ລາວໃສ່ບໍ່ໄດ້ໃດ໋ທຸກຄົນ ຊ່ວງຫວ່າງໜຶ່ງນີ້. ດຽວນີ້ທ້າວພຽວຄັກເລີຍທຸກຄົນ ໃສ່ເສື້ອໂຕໃດກໍໄດ້.